ເຊົ້າມາມື້ວັນສຸກມື້ນີ້ ສຸກຸນຊິໄປແຂ່ງ ແຂ່ງເຕະຕໍ້. ມຶງຮຽນຫຍັງເກາະກຸນ? ຫຶ? ໄຊຍະພົນ. ໂຮງຮຽນໄຊຍະພົນ ຢູ່ບ້ານໃດ? ໜອງໜ້ຽວພຸ້ນຕິບໍ? ໄປແຂ່ງເຕະຕໍ້ ໂຮງຮຽນປະຖົມ. ນີ້ ເບິ່ງເສື້ອ. ໂອ້ ເບີ 8 ພຸ້ນນະ ກິລາເຕະຕໍ້. ຊິໄປສົ່ງເພິ່ນ 6 ໂມງປາຍ ເພາະວ່າໄປຮອດໂຮງຮຽນຫັ້ນເປັນ 7 ໂມງ. ທາງພີ້ລະເປັນຫ້າງ ຫ້າງໄປເກັບຜັກ ໄປສົ່ງ. ນ້ຳມັນມີແລ້ວ ຢູ່ກົ້ນເຮືອ. ໄປສົ່ງລູກແລ້ວກໍຊິມາເກັບຜັກຊ່ອຍເມຍໄປຂາຍ. ໜຶ້ງເຂົ້າໜຶ້ງນ້ຳສຸກລະ. ເຫຼືອສາມຄົນນີ້ລະ ຢູ່ເຮືອນນີ້ກໍໄດ້. ອາກາດໜາວແລ້ວເດີ ຢູ່ລາວພີ້ນະ. ເຮົາຢູ່ກາງນ້ຳເດ້ ນ້ຳໝອກກວ່າລະ. ທາງລົງນີ້ ຂີ້ເຫືອຂີ້ເຫຍື້ອ ເຂົາເຈົ້າກໍຂົນເອົາ ເຮັດຮົ້ວເຮັດຟືນ. ນີ້ກໍເຮັດຮົ້ວເຮັດສວນ. ທາງລົງນີ້ນີ້ ຕະກີ້ເປັນທາງລົດ. ບັນຍາກາດມື້ເຊົ້າ ບ້ານດອນຊຽງຊູ້ ນ້ຳໝອກກວ່າຢູ່. ຊິໄປສົ່ງລູກໄປແຂ່ງກິລາເຕະຕໍ້ ຢູ່ໂຮງຮຽນອັນ ໜອງໜ້ຽວບໍ? ໜອງໜ້ຽວຕົວະເນາະ ພຸ້ນເນາະ ໂຮງຮຽນປະຖົມ. ໄປສົ່ງລູກແຕ່ເຊົ້າ ພຸ້ນນະ. ກີ້ເປັນເທີມພຸ້ນເດ້ ພວກສູງພຸ້ນເດ້ນີ້ ເກັບໄປດັງ. ເລີ່ມໜາວແລ້ວເດ້ ແປງທາງລົງໄປ. ເຂົາເຈົ້າແກ່ນ້ຳແກ່ຫຍັງມາ ມາຂາຍ. ທາງລົດກໍຢູ່ພຸ້ນຂາດລະ. ເປັນຮົ້ວເປັນສວນເບິດແລ້ວ. ອີ່ພໍ່ໄປສົ່ງເຮົາໄປແຂ່ງເຕະຕໍ້. ນ້ຳຕົກຕາດເປັນວັງເປັນດອນເບິດລະ. ໄປ ເປັນວັງເປັນດອນເບິດ. ເກາະແຕ່ລະເກາະ ແຕ່ລະເກາະ ນ້ຳກໍຂຸ້ນມາອີກເນາະ ຫວ່າງໜຶ່ງນີ້. ທາງເຮືອອອກ ທາງເຮືອອອກ. ນີ້ທາງເຮືອອອກ. ເຮືອຈອດສະຫຼາຍ ຈັກເຫຼັ້ມ ສອງ ສີ່ ຫົກ ແປດ 10 ພໍດີ 10 ເຫຼັ້ມຢູ່. 11 ເຫຼັ້ມ. ສອງ ຢູ່ເທິງພຸ້ນເຫຼັ້ມໜຶ່ງ. ຫົກ ແປດ 10 10 ເຫຼັ້ມ. ຂອງລຸງຕູ້ອີກເຫຼັ້ມໜຶ່ງ. ເອີ ເອົາອອກໄປລະ. ມາແຕ່ສົ່ງລູກແລ້ວ ບັດນີ້ລົງມາສວນລະ. ເມຍຍັງເກັບເຄື່ອງຢູ່ ເກັບເຄື່ອງໄປສົ່ງ. ໄດ້ຂ້າມອີກລອບສອງ ຂ້າມເມືອສົ່ງເຄື່ອງບັດນີ້ ພຸ້ນລະ 9 ໂມງ 10 ໂມງພຸ້ນລະ. ເມຍລົງມາເກັບຜັກຖ້າ ແລ້ວກໍຊື້ເຄື່ອງມາຂາຍພ້ອມ. ເບິ່ງພຸ້ນ ໂອ້ ມັນຖືກນ້ຳໝອກ. ເຂົາຈະໄດ້ເດັດເອົາຄວາມອ່ອນ ຊ້າ ມີດປາດມັນມີດໃຫຍ່ເນາະ. ເດັດເອົາ ບັດນັ້ນເດ້ ດອກມັນເດ້ບັດນີ້. ກໍເດັດເອົາ ເດັດເອົາກ້ອນຍາວໆ ໝາກນ້ອຍເພິ່ນກໍເອົາເບິດນະ ຜູ້ນັ້ນງາມ. ໄດ້ເທົ່າໃດກໍເອົາ ສົ່ງເຂົາ ສອງສາມມື້ຈະເກັບໄປສົ່ງເທື່ອໜຶ່ງ ໃຫ້ມັນໄດ້ເປັນ ໂອ້ ໝາກກໍເລີ່ມເປັນແລ້ວເດ້. ໝາກກໍຫຼາຍ ໝາກກໍເອົາຫວາ? ໂອ້ຍ ໝາກນ້ອຍກໍເອົາໂລດ. ໝາກໃຫຍ່ເດ້? ຕັດໂລດໄດ້ຫຼາຍກໍໄປຂາຍມັນ ມັນໃຫ້ຂາຍມັນ. ມັນຊິຊື້ໂລເທົ່າໃດກໍຊື້ ໝາກມັນນະ. ໜ່ວຍເທົ່ານີ້ນີ້ ງາມ ປົນໄປໂລດມັນເທົ່ານີ້. ເບິ່ງແລ້ວດຶງເຄືອມັນນັ້ນເດ້. ນີ້ ງາມ ມັນກໍງາມ. ໄດ້ຢູ່ດອກ 6-7 ໂລ. ເກັບຊ່ອຍກັນ ຄ່ອຍເກັບເປັນພຽນໄປ. ກໍຊິໄດ້ຫົດນ້ຳນີ້. ສວຍກໍຢ່າມັນ. ເອົາໄປ ບໍ່ໄດ້ຟ້າວປານໃດດອກ. ໄປໃສ່ຂາປະຈຳໃໝ່ພຸ້ນລະ ຢູ່ໂນນຂີ້ເຫຼັກພຸ້ນລະ ເຂົາເຈົ້າເກັບແລ້ວ ແລ້ວກໍໂທເອົາ ໃຫ້ເຂົາເຈົ້າມາເອົາ ສັ່ງໄປແຕ່ພີ້ເລີຍ. ຊື້ຢູ່ພີ້ກໍ ນີ້ກໍຕີນັ້ນຕີນີ້ ເຮົາມີຂາປະຈຳໃໝ່ແລ້ວເດ້ ປີນີ້ນະ. ເກັບມາ ເກັບມາ ມາຮອດນີ້ ຊິເຕັມນີ້ລະ ເຕັມກະແສະ. ຍອດບັກບວບ ດອກບັກບວບ ບັກບວບນ້ອຍ ປົນກັນ ເປັນຜັກຊຸບອັນນີ້ນະ. ຫາເກັບແຕ່ນີ້ມານີ້ເດ້ນີ້ ໄດ້ເຕັມກະແສະລະ. ເບິ່ງເຂົາເຈົ້າເກັບຢູ່ສວນນັ້ນ ຂ້າງສວນເຮົາ ສອງແມ່ລູກນັ້ນ. ໄດ້ຫຼາຍບໍ່? ໂອ້ ເຂົາບໍ່ເກັບແຮງບໍ່ອັນນັ້ນ. ເກັບເລັມເອົາ. ຢູ່ນີ້ເລີ່ມໃຫຍ່ແລ້ວເດ້ນີ້. ຄັນເຮົາບໍ່ເກັບເທົ່າໃດແຮງຫ່ຽວ. ຍອດບັກໃຫຍ່ຢູ່ນີ້. ນີ້ ຊຸມນີ້ໄດ້ຂາຍລະ ອັນນີ້ປູກເສີມໆກັນໄວ້ນີ້ນະ. ຮະ? ມັນຫາກໍມີໝອກເດ້. ຂ້າງໝາກແຕງຂ້າງນັ້ນ ມັນກັ້ນຫວ່າງໜຶ່ງເດ້. ເກັບຜັກໄປສົ່ງ. ໂອ້ ໄດ້ຫຼາຍເດ້ຊຸດນີ້. ບ່າຝົນຕົກພາຍຸເຂົ້າ ແມ່ນພາຍຸເຂົ້າດອກ ປາຍມັນມາ ສອງມື້ບໍ່ໄດ້ເກັບ. ອ່ອນ ນີ້ ມັນເປັນຜັກຊຸບເດ້ອັນນີ້. ຍອດບໍ່ເອົາ? ກໍເອົາແລ້ວເນາະ ມັນມີນະ. ອັນນີ້ເດີນນີ້ມັນມີຜັກຍອດ ຍັງຍອດບັກອຶ. ຍອດບັກອຶ ຕ້ອງອັນນີ້ ເດີນອຶຢູ່. ພຸ້ນລະເປັນໝາກແຕງ ໝາກຖົ່ວ ຍັງບໍ່ໄດ້ທັນເປັນ. ເກັບມື້ກໍໄດ້ນະນີ້. ມື້ລະ 4-5 ໂລ. ເລີ່ມເດ້ ເລີ່ມເຮືອງແລ້ວເດ້. ບາງໜຶ່ງນີ້ກໍເອົາໄປສົ່ງພຸ້ນ ໂນນຂີ້ເຫຼັກພຸ້ນ. ຢູ່ບ້ານເຮົາມັນກະ ຢູ່ວັດເຂົາເຈົ້າກໍຂາຍຫຼາຍແລ້ວ. ເມຍໄປຕິດຕໍ່ລູກຄ້າຢູ່ໂນນຂີ້ເຫຼັກພຸ້ນ. ເກັບແລ້ວກໍໄປສົ່ງເຂົາເຈົ້າ. ເກັບຊ່ອຍກັນມື້ນີ້ນະ. ມັນໄປວຽກເນາະ. ຈັກ ຄືວ່າມັນຊິຖວຍ ມັນລໍມັນຊິບໍ່ທັນ ຜັກບັກຫຼາຍມັນເກັບ. ບໍ່ທັນກໍມື້ໜ້າພຸ້ນລະເນາະ. ມາຕັດສວນນີ້ ຕັດຍອດບັກອຶແດ່ ເອົາໄປ ເອົາຍອດບັກບວບ ດອກບັກບວບ ເອົາແນວລະ 5 ໂລ ໃຫ້ມັນຕັດ ໄດ້ຕັດຄູ່ມື້. ຕົວນີ້ ປ່າບັກອຶ ປ່າບັກແຕງ ເລີ່ມເປັນໝາກແລ້ວ ບັກແຕງກໍໄດ້. ໜ່ວຍໃຫຍ່ແລ້ວຕົວນີ້. ເມຍເກັບຍອດບັກອຶ ເອົາແນວລະ 5 ໂລ ມື້ລະ 5 ໂລ 5 ໂລ ແນວລະ 5 ໂລ. ແລ້ວກໍຍອດບັກນ້ຳອີກ. ເພີ່ມກັນ. ສວນນັ້ນໃສ່ຄ້າງເບິດ ສວນນັ້ນ. ໂອ້ ແດດສ່ອງເດ້ ໃສ່ຄ້າງເບິດ. ເຫືອງລະເດ້. ເຕັມຖົງຍັດໆນີ້ໄດ້ 5 ໂລຕົວນີ້. ຍອດບັກບວບ ດອກບັກບວບ ຜັກຊຸບຫັ້ນນະ ຜັກຊຸບບ້ານເຮົາຫັ້ນນະ. ເກັບແນວນີ້ ເກັບສັ້ນໆ ບໍ່ໄດ້ເຮັດມັດເດ້. ຍອດບັກອຶ ເກັບເທື່ອນີ້ ເທື່ອແລ້ວນີ້ໄດ້ 2 ໂລ ເທື່ອນີ້ກໍຊິໄດ້ 5 ໂລ. ເຮົາບໍ່ຂາຍໝາກນະ ຂາຍແຕ່ດອກກັບຍອດມັນ. ແຖບນີ້ສວນບັກຖົ່ວ ສວນບັກແຕງ ເກັບເປັນຄ້າງມັນ. ເມຍກໍເກັບຍອດບັກອຶຢູ່ພຸ້ນ. ເອົາແນວລະ 5 ໂລໄປສົ່ງ ສົ່ງລູກຄ້າໃໝ່ພຸ້ນລະ ເອົາຂ້າມໄປພຸ້ນ ໄປວັດດ່ານຄຳພຸ້ນ. ເຂົາເຈົ້າຊິເອົາລົດມາຮັບເອົາຢູ່ຫັ້ນແຕ່ລະມື້. ຕົວນັ້ນເລີ່ມເຫືອງລະ ເກັບໄດ້ເທື່ອລະແນວລະ 5 ໂລ 5 ໂລ. ເບິດຕົວນັ້ນລະກະຊິຕໍ່ໃສ່ຕົວນີ້ນີ້. ຕົວນີ້ກໍເລີ່ມເຫຼືອຂຶ້ນຄ້າງແລ້ວເດ້. ເຮັດເອົາໝາກມັນຕົວນີ້ນະ ເອົາໝາກ ເອົາຍອດ ເອົາດອກນັ້ນລະ ປູກເຫຼືອດິນຫັ້ນມັນ ເຮົາຮັກສາຫຍ້າຍາກ ຕັດຫຍ້າຍາກ. ເຫັນບໍ່ ກອງ ກອງຮື້ໄມ້ຮື້ຕອກ ຄ່ອຍຮື້ອອກ ຮື້ອອກ. ແກ້ວກະຂວດຖົມ ຖົມ ຖົມມ້ຽນ. ປູກບັກອຶງາມເດ້ຕົວນີ້ ໝ່ອງຂີ້ເຫຍື້ອຂີ້ເຫີໄຫຼມາ. ຮອດບ້ານລະບາດນີ້ນະ ເກັບຄ້ອນໃສ່ຖົງ. ໄປເບິ່ງເທື່ອມັນອັນນັ້ນ ເຮົາກໍເອົາຫຍັງໄປຈອງເທິງກໍແລ້ວ ບໍ່ເຕັມຫັ້ນນະ ເທມັນຢາງຕົວ ອອກໄວ້ຫັ້ນນະ. ສວຍ ຜັກອ່ອນໆ ທຳມະຊາດ. ປົກກະຕິມັນໃສ່ຖົງດຽວກັນເລີຍ ລາຄາດຽວກັນເລີຍ. ໂລໜຶ່ງ 20,000 ກີບ ນີ້ກໍຊິໄດ້ 10 ໂລນີ້ ເບິດນີ້ ເທິງຍອດບັກອຶ ເທິງດອກບັກອຶ ດອກບັກບວບ. ໂອ້ ສຽງເພງຢູ່ຂ້າງບ້ານ. ສົ່ງຜັກ ໄວ້ຖ່າຍໃຫ້ເບິ່ງຕອນຂ້າມນ້ຳ ມັນຟ້າວແດ່ ລູກຄ້າໃໝ່ ເກັບກໍບໍ່ໄດ້ແນວຮອດ 5 ໂລຊ້ຳ ໄດ້ແຕ່ແນວລະ 4 ໂລ. ມາແລ້ວກໍຊື້ເຂົ້າເມືອໄວ້ກິນ ຊື້ນ້ຳມັນ ຊື້ເຂົ້າຕົ້ມຂະໜົມເມືອຂາຍ. ດຽວມາສົ່ງບ່າມື້ໜຶ່ງ ຜັກໄຊ ຜັກຕຳນິນ ເຂົາເຈົ້າກໍເອົາແນວລະໂລ 2 ໂລ. ໄປຂາຍ ເຂົາເຈົ້າຂາຍຢູ່ພຸ້ນ ຢູ່ໂນນຂີ້ເຫຼັກ ຢູ່ຕະຫຼາດໂນນຂີ້ເຫຼັກ. ຊື້ເຄື່ອງແລ້ວກະມາຂາຍຜັກຂາຍຫຍັງ ແລ້ວກະຊື້ເຄື່ອງເມືອແນວລະເລັກເມືອນ້ອຍ. ເມືອກໍບໍ່ໄດ້ຟ້າວກັນນຳເຂົາເຈົ້າ ລູກຄ້າໃໝ່ໄດ້ເອົາໃຈ. ສົ່ງຜັກມາລະ ຊື້ເຄື່ອງໄປຂາຍນຳ ຊື້ເຄື່ອງ ຊື້ໝີ່ ຊື້ປາແດກ ຢາສູບ ຂາຍເຄື່ອງ ຂາຍຜັກຂາຍໝີ່ໄປສົ່ງເຂົາເຈົ້າ ແລ້ວກະຊື້ເຄື່ອງມາຂາຍນຳ. ມື້ນີ້ກໍໄດ້ປາແດກ ໄດ້ຢາສູບ ໄດ້ໝີ່. ໄປພຸ້ນກະຂາຍເອົາເງິນ ໄດ້ເທົ່າໃດກະຊື້ເຄື່ອງມາໄວ້ຂາຍ ໃສ່ຮ້ານໄວ້ຂາຍ ໄດ້ຕື່ມກັນ. ທີ່ຈອດຢູ່ພຸ້ນເຮືອນະ ທີ່ນາຍເພິ່ນ ມື້ນີ້ນ້ຳລົງ ມື້ນີ້ນະ ນ້ຳລົງແລ້ວໄດ້ອອກມາຈອດຢູ່ນອກພີ້. ມັນເປັນແງ່ເຂົ້າແຕ່ລະມຸມ ແຕ່ລະມຸມ. ຕົວນີ້ເສັ້ນທາງເດ້ນີ້ ເສັ້ນທາງໂຄ້ງພຸ້ນ. ດຽວນີ້ປີນີ້ນ້ຳຂຶ້ນນ້ຳລົງ ນ້ຳຂຶ້ນນ້ຳລົງ ມື້ໜຶ່ງຂຶ້ນມື້ໜຶ່ງລົງ. ປະໄວ້ຫັ້ນກໍໄດ້ນະ ທຸກເຫຼົ່ານະ ຂ້ອຍຊິຈັບຂຶ້ນເມືອດອກ ມ້ຽນ ເມືອມ້ຽນແພກ່ອນ. ໄປທາງໃດລະບັດນີ້? ເດ້ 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 ມັນເປັນຕາດຢູ່ຫັ້ນກໍ ກາຍຫົວເຮືອໄປ ນ້ຳນັ້ນ ນ້ຳຕື້ນໆດອກ ພຽງຫົວເຂົ່ານີ້ແຫຼະ.